ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກຄົນ ບໍ່ວ່າທັງຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ. ອັນເຮົາຕ້ອງມາແຕ່ເຮືອນເຮົາໃກ້ຊິແລ້ວເດີ ຍັງເຮັດບຸນເດີ ຂໍໂມທະນາບຸນນຳເດີ. ຖ້າຜູ້ໃດຢາກທານເນາະ ຢາກກິນຢາກທານເນາະ ກະທັກຫາບ່າວໃໝ່ໄດ້ເດີ ເພາະວ່າເຮົາຊິສົ່ງຄິວກົດໃຫ້ເພິ່ນເດີພີ່ນ້ອງ. ຍັງແຕ່ພື້ນເດີ ຍັງແຕ່ພື້ນ ຍັງປະມານ 70 ເຊັນເນາະ ແລ້ວກະແຮ່ຊາຍພຸ້ນ ດິນຈີ່ເນາະ ແລ້ວກະດິນຖົມຫ້ອງ ບໍ່ທັນມີເງິນຈ້າງເຂົາເນາະ ເພາະວ່າໃກ້ຊິແລ້ວແລ້ວ. ຖ້າຜູ້ໃດເຫັນວິດີໂອສົງສານເນາະ ຢາກກິນຢາກທານເນາະ ທັກເຮົາໄດ້ ເພາະວ່າໃຜໂອນເຂົ້າມາກະໂອນເຂົ້າບັນຊີເຮົາເດີພີ່ນ້ອງເດີ. ເຮົາຢູ່ສີລະວັດ ປະຈຳຕິດຕໍ່ຄູບາອາຈານເພິ່ນ. ຖ້າຜູ້ໃດເຫັນກົດໄລກົດແຊໃຫ້ເດີ ຜູ້ໃດເຂົ້າວັດ ຜູ້ໃດສ້າງບຸນສ້າງທານນຳວັດນຳວາເດີພີ່ນ້ອງເດີ. ຖ້າຜູ້ໃດກິນທານກະຂໍໃຫ້ລ່ຳໃຫ້ລວຍເດີ ຊື້ໄດ້ຂາຍໝານ ໃຫ້ໂຊກໃຫ້ໝານ ເປັນພະນັກງານຕຳຫຼວດກະໃຫ້ເປັນຄົນສຳເລັດໃນໜ້າທີ່ວຽກງານເນາະພີ່ນ້ອງເນາະ. ຄລິບນີ້ກະຝາກເຖິງພໍ່ແມ່ປະຊາຊົນໝົດທຸກ ບໍ່ວ່າຢູ່ຝັ່ງລາວ ຢູ່ຝັ່ງໄທ ຢູ່ຕ່າງປະເທດ ຫຼືວ່າຢູ່ໃສກະແລ້ວແຕ່ເນາະ. ຖ້າໃຜຢາກກິນຢາກທານກະຂໍທັກຫາບ່າວໃໝ່ໄດ້ ເພຈນີ້ແຫຼະພີ່ນ້ອງເດີ. ຫຼັງນັ້ນກະມຸງໄມ້ ແລ້ວກະພັກຖານລຸ່ມນີ້ກະມຸງໄມ້ ແຕ່ວ່າຢູ່ລຸ່ມນີ້ຢາກຄູນຂຶ້ນ 70 ເຊັນ ແຕ່ບໍ່ທັນມີເງື່ອນໄຂ ບໍ່ທັນມີທຶນເດີພີ່ນ້ອງເດີ. ໃຜມີໃຈສັດທາກະໂມທະນາບຸນນຳເດີ. ຖ້າມັນແລ້ວຕອນແລງເຮົາຊິອັບເດດໃຫ້ເບິ່ງໃໝ່ອີກຮອບໜຶ່ງເດີພີ່ນ້ອງເດີ. ຂອບອົກຂອບໃຈ ຖ້າຜູ້ໃດເຂົ້າຊົມຄລິບບ່າວໃໝ່ກະຂໍໃຫ້ກົດໄລກົດແຊໃຫ້ເດີ.